ບໍ່? ຮະ? ຂົ້ວກິນບໍ່ຕົວໂພດຕົວນີ້? ເກືອຈ້າບໍ່ນີ້? ຈ້າບໍ່? ຈ້າ. ການເຄື່ອງຮັບໃຊ້ພາຍໃນຄອບຄົວ ຫຼືວ່າຮັບໃຊ້ໃນຊີວິດປະຈຳວັນຈະເປັນໝົດທຸກຄົນ. ຖ້າເປັນຄົນໜຸ່ມ ຄົນຍຸກໃໝ່ນີ້ກະ ບາງຄົນຜູ້ສະແຫວງຊອກຮູ້ຮຽນນຳຜູ້ເຖົ້າກໍເປັນ. ສະບາຍດີຍາມເຊົ້າພີ່ນ້ອງ ສະບາຍດີ ຢູ່ທີ່ໝູ່ບ້ານຊົນນະບົດພີ່ນ້ອງເອີຍ. ມື້ນີ້ພາພີ່ນ້ອງເຂົ້າມາເລາະເບິ່ງບັນຍາກາດຕັ້ງແຕ່ເຊົ້າໆໄດ໋ພີ່ນ້ອງນະ. ຕອນນີ້ກຳລັງ 5 ໂມງກວ່າໆ ພີ່ນ້ອງ ພາພີ່ນ້ອງມາເລາະເບິ່ງບັນຍາກາດການເປັນຢູ່ຂອງພໍ່ແມ່ປະຊາຊົນພີ່ນ້ອງ. ມື້ນີ້ບາງເທື່ອກະເຂົ້າມາເຊົ້າໂພດພີ່ນ້ອງ ຊາວບ້ານເຂົາເຈົ້າກະ ບາງຄອບຄົວກະຕື່ນ ບາງຄອບຄົວກະຍັງບໍ່ທັນຕື່ນພີ່ນ້ອງ ເພາະວ່າຢາກເຂົ້າມາເອົາບັນຍາກາດທີ່ວ່າເຊົ້າໆ ຈັ່ງຊີ້ນະ ມາຝາກພີ່ນ້ອງບ້ານເຮົາມາເບິ່ງມາຊົມ. ຍາມເຊົ້າຈັ່ງຊີ້ພີ່ນ້ອງ ພໍ່ແມ່ປະຊາຊົນເຂົາເຈົ້າກະ ບາງຄອບຄົວກະລຸກມາກະໄປໄຮ່ໄປສວນ ບາງຄອບຄົວກະຍັງບໍ່ທັນລຸກພີ່ນ້ອງເອີຍ. ສ່ວນຫຼາຍຊາວບ້ານເຂດນີ້ ຊ່ວງນີ້ນະ ເປັນຊ່ວງທີ່ວ່າຈູດໄຮ່ພີ່ນ້ອງ ເປັນຊ່ວງທີ່ກະກຽມ ເພາະວ່າວິດຈາກເດືອນນີ້ໄປ ປະມານແລ້ວສົງການພີ່ນ້ອງ ກໍຈະປູກເຂົ້າເດ້ພີ່ນ້ອງນະ ປູກເຂົ້າໄຮ່ເຂົ້າສວນ. ເຂດນີ້ກໍຈະປູກໄວພີ່ນ້ອງ ວິດສົງການໄປ ເຂົາເຈົ້າກໍຈະນຳເຂົ້າ ແນວເຂົ້າແນວພັນນະ ລົງໄປສັກປູກໃສ່ຮົ້ວໃສ່ສວນທີ່ເຈົ້າກຽມໄວ້. ເຂົາເຈົ້າປູກໄວ ປະມານເດືອນ 9 ເຂົາເຈົ້າກໍໄດ້ຮູດ ຖືວ່າໄດ້ຮູດເຂົ້າແລ້ວເດ້ພີ່ນ້ອງ. ບັນຍາກາດຍາມເຊົ້າໆ ແທ້ໆ ເດ້ພີ່ນ້ອງເອີຍ. ໝູ່ບ້ານຊົນນະບົດ ຖືວ່າງຽບສະຫງັດ ບໍ່ຄ່ອຍຈະມີສຽງລົດສຽງລາງວຸ່ນວາຍເດ້ພີ່ນ້ອງ. ເຂົ້າມາໃນບ້ານກໍຊິປະມານນີ້ແຫຼະພີ່ນ້ອງ. ຊາວບ້ານກໍຕື່ນ ເພື່ອກະກຽມໄປຮົ້ວໄປສວນ. ຢູ່ບາງຄອບຄົວກໍນອນຢູ່ໄຮ່ຢູ່ສວນພີ່ນ້ອງ. ຜູ້ໃດທີ່ວ່າເຂົາເຈົ້າເຮັດໄຮ່ສວນຢູ່ຮົ້ວສວນຢູ່ໄກນະພີ່ນ້ອງ. ແຕ່ບາງຄອບຄົວໄຮ່ສວນເຂົາເຈົ້າຢູ່ໃກ້ ເຂົາເຈົ້າກະຕື່ນມາແລ້ວກະກະກຽມເຄື່ອງຂອງ ແລ້ວກະອອກສູ່ໄຮ່ສູ່ສວນ. ໂອ້ ສະອຸຍເນາະ ອາຕຸຍເນາະ ສະອຸຍວ່າອາຕຸຍເມື່ອຍ. ສ່ວນຫຼາຍໄກ່ນີ້ຈະເປັນແບບ ເປັນພັນໄກ່ແຈ້ພີ່ນ້ອງ ຄ້າຍໆ ແບບວ່າ ຄ້າຍໆ ຄືໄກ່ປ່າ ບາງສາຍພັນ ເປັນບາງສາຍພັນກະຈະຄ້າຍຄືໄກ່ພັນໄກ່ຫວຽດ ແຕ່ວ່າເຂົາເຈົ້າມາລ້ຽງກໍລ້ຽງແບບທຳມະຊາດຕົວນີ້ນະ. ເຈິງສະໄລແຫຼະ ເອື້ອຍແຍະນຶມ ເພິ່ນເປາະບໍ່ມື້ນີ້? ໄປແລ້ວບໍ່ແມ່ເຖົ້ານີ້? ຮະ? ຮອດສະໄລບໍ່? ບໍ່ແລະສະໄລເມື່ອຍ. ໄກຢູ່ບໍ່? ໄກເອີຍ ຢູ່ໃກ້ນ້ຳເຊແລ້ວເນາະ. ບໍ່ໄດ້ຖືຕິບເຂົ້າໄປນຳບໍ່? ບໍ່ໄດ້ຖືຕິບເຂົ້າໄປນຳບໍ່ ວ່າໄປໄຮ່ນີ້? ຄ່ຳພຸ້ນບໍ່ຈັ່ງມາ? ເຈິງບໍ່? ເຈິງສະໄລ. ໄຮ່ເຂົາເຈົ້ານີ້ກໍຖືວ່າຫ່າງອອກຈາກບ້ານນີ້ປະມານຢູ່ກິໂລແມັດກວ່າໆນີ້ແຫຼະພີ່ນ້ອງ. ຖ້າຜູ້ໃດໄຮ່ທີ່ຢູ່ປະມານ 1 ກິໂລແມັດກວ່າໆນີ້ ເຈົ້າກໍຈະຍ່າງເອົາ. ຖ້າວ່າໄກກວ່າຫັ້ນ 2 ກິໂລແມັດ 3 ກິໂລແມັດ ເຈົ້າກໍນອນຢູ່ໄຮ່ຢູ່ສວນເລີຍເດ້ພີ່ນ້ອງເອີຍ. ອັນນີ້ເດ້ ສີກ່ຽວ ສີກ່ຽວ. ເຂົາເອີ້ນຜັກສີກ່ຽວ ແຕ່ພາສາລາວຈະເອີ້ນວ່າຜັກຄູ້ພີ່ນ້ອງ ແຕ່ພາສາບລູເຂົາເອີ້ນວ່າສີກ່ຽວ. ອັນນີ້ກະຄ້າຍໆຄືຜັກບົ່ວ ແຕ່ວ່າເວລາເຮົາປິດແລ້ວເອົາຫົວມັນໄປຕຳແຈ່ວນີ້ ຈະເພີ່ມລົດຊາດຂອງແຈ່ວ ເພີ່ມຄວາມຫອມ ແລ້ວກໍເພີ່ມຄວາມນົວພີ່ນ້ອງ. ອັນນີ້ນ້ຳໃຊ້ປະຈຳບ້ານພີ່ນ້ອງ. ນ້ຳໂຕນີ້ເປັນນ້ຳໃສໆ ບ່ອນທີ່ເຂົາເຈົ້າຕໍ່ກໍຄືດັ່ງຄລິບກ່ອນໆ ທີ່ບ່າວສົມບູນຖ່າຍໃຫ້ພີ່ນ້ອງເຫັນນັ້ນແຫຼະ. ຈຸດເຂົາເຈົ້າຕໍ່ລົງມາແຕ່ພູນັ້ນແຫຼະພີ່ນ້ອງ ຕໍ່ໃສ່ທໍ່ລົງມາ ແຕ່ວ່າເທິງປາກທໍ່ທຳອິດມັນເປັນທໍ່ໃຫຍ່ ລົງມາໃກ້ໆບ້ານເຂົາເຈົ້າຈະເປັນທໍ່ນ້ອຍໆແບບນີ້ ເພາະວ່າຫຼຸດປະລິມານການໄຫຼຂອງມັນເດ້ພີ່ນ້ອງ ເພື່ອມາຊົມໃຊ້ໃນບ້ານນີ້ແຫຼະ. ນ້ຳໂຕນີ້ມັນເປັນລະບົບນ້ຳໃຊ້ຊື່ໆ ພີ່ນ້ອງ ເຂົາເຈົ້າຕໍ່ມາເພື່ອອາບ ເພື່ອໃຊ້ຊື່ໆ ແຕ່ວ່າບໍ່ນ້ຳກິນເຂົາເຈົ້າກໍຕ່າງຫາກອີກພີ່ນ້ອງ ມັນມີອີກບໍ່ໜຶ່ງຢູ່ສັນບ້ານເບື້ອງນັ້ນ. ອັນນີ້ມັນເປັນພຽງບໍ່ນ້ຳໃຊ້ຊື່ໆ ເດ້ພີ່ນ້ອງເອີຍ. ແຕກ. ຍັງໜາວຢູ່ຊະບໍ່ນີ້? ເຂດນີ້ຍັງໜາວຢູ່ເດ້ພີ່ນ້ອງເອີຍ. ຍາມເຊົ້ານີ້ກໍຈະຜິງໄຟ ແຕ່ຖ້າເປັນເຂດອື່ນນະ ອາກາດຈະຮ້ອນ ແຕ່ເຂດນີ້ນີ້ອາກາດກາງຄືນຕອນເຊົ້ານີ້ເຢັນ ໜາວຈົນເຖິງຂັ້ນວ່າໄດ້ຜິງໄຟພຸ້ນ. ແຕ່ເບິ່ງປໍສະລາຍບໍ່ປິ? ຍາມເຊົ້າລູກ ກໍຢາກອັນນະ ຈູຊິມັດໃຊ້ແມ່ ເຂົາເຈົ້າຜິງໄຟ ແລ້ວກໍມີໃນໝາກກະໂພດ ພີ່ນ້ອງ ອັນເປັນມັດໃຊ້ໃນຕັກຈາ ຊິມຽງໃຫ້ໂຕຕັກຈາບໍ່. ອັນນີ້ຂົ້ວກິນບໍ່ເຖົ້າ? ມາລະຕາແຍະ ບໍ່ ຂົ້ວກິນບໍ່ຕະໂພດໂຕນີ້? ກະຈ້າບໍ່ນີ້? ຈ້າບໍ່? ຈ້າ. ເອີ ນ້ອຍ ຕົ້ມເອົາບໍ່ ຫຼືຂົ້ວເອົາ? ເອີ ຂົ້ວລະວ່າ ຕົ້ມນ້ຳ. ບໍ່ຢາກເຂົ້າໃຈປານໃດເນາະ ລອງເປັນ ແມ່ຫຸງເຂົ້ານີ້ຊິຕົ້ມ ເອີ ໂພດແນ່. ຂົ້ວຕິ ບໍ່ແມ່ນຕົ້ມຕິ? ເອົານ້ຳໃສ່ບໍ່? ອັນຕາຈ້າ. ເຂດນີ້ສ່ວນຫຼາຍເຂົາເຈົ້າກະຈະໃຊ້ແຕ່ຟືນທຳມະຊາດໃຫ້ພີ່ນ້ອງດັງນະ ຈະບໍ່ຄ່ອຍມີດອກປະເພດວ່າດັງຖ່ານ ຫຼືວ່າໃຊ້ເຕົາແກັສອີ່ຫຍັງ ແຮງໄກ ເຂົາເຈົ້າຈະໃຊ້ແບບຟືນທີ່ເຂົາເຈົ້າຫາມາຈາກ ຂ້າງໆບ້ານນີ້ແຫຼະ. ສ່ວນໂຕນີ້ນະ ເຂົາເຈົ້າກໍເຮັດເອົາເອງພີ່ນ້ອງ ເຂົາເຈົ້າສານເອງໂຕນີ້. ກໍຊື້ເອົາກໍມີແຕ່ໂຕນີ້ແຫຼະ ທີ່ວ່າເຂົາເຈົ້າເຮັດບໍ່ເປັນ. ສິ່ງທີ່ໃດທີ່ເຂົາເຈົ້າເຮັດເປັນ ເຂົາເຈົ້າເຮັດສານເອົາໝົດພີ່ນ້ອງ. ນີ້ປະເພດເຄື່ອງໃຊ້ ອັນນີ້ອາລູມບໍ ອາລູມບໍ ແມ່ນບໍ່? ອາລູມ ອັນນີ້ກະດົ້ງມັນເທິງນີ້ ກະດົ້ງພັດ ກະດົ້ງເຄິງ ຖືວ່າຄົບຊຸດ ມີແຕ່ເຄື່ອງທີ່ວ່າສານເອົາພີ່ນ້ອງ. ບໍ່ຄ່ອຍຈະມີດອກເຄື່ອງທີ່ວ່າຊື້ເອົາຈາກຕະຫຼາດນະ. ໂຕຊື້ມີແຕ່ປະເພດໂລຫະ ທີ່ວ່າໄດ້ຊື້ເຮັດບໍ່ເປັນນະພີ່ນ້ອງ. ເອົານ້ຳໃສ່ແລ້ວຕົ້ມບໍ່? ເອົາ ອັນນີ້ມັນໃນໝາກກະໂພດພີ່ນ້ອງ ໃນໝາກກະໂພດແຫ້ງ. ຕົ້ມ ຕົ້ມອັນຈ້າ ຕົ້ມ ເຈາະໂດຍອີກບໍ່? ເຈາະໂດຍເດີ. ໂອເຄ. ເອົາ ພີ່ນ້ອງ ຍ່າງໄປເບິ່ງເຮືອນຫຼັງໃໝ່ອີກຫຼັງໜຶ່ງອີກພີ່ນ້ອງ ເລາະຈົນທົ່ວບ້ານພຸ້ນລະ. ການເປັນຢູ່ຂອງຊາວບ້ານຂອງຊົນເຜົ່າເຂດນີ້ພີ່ນ້ອງ ສ່ວນຫຼາຍນະ ເວົ້າເລື່ອງອາຫານນີ້ ເຂົາເຈົ້າຈະບໍ່ຄ່ອຍເນັ້ນໜັກປານໃດດອກ. ເຂົາເຈົ້າຈະເນັ້ນປະເພດວ່າເຂົ້າກິນນະ ຖ້າວ່າມີເຂົ້າກິນກຸ້ມປີກໍຖືວ່າໂຊກດີລະ. ປະເພດອາຫານເຂົາເຈົ້າກໍຈະເນັ້ນປະເພດຜັກທີ່ວ່າເຂົາເຈົ້າປູກ ຖືວ່າຜັກນີ້ເປັນອາຫານທີ່ວ່າປະຈຳພາເຂົ້າເລີຍນະພີ່ນ້ອງເອີຍ. ທຸກໆມື້ເຂົາເຈົ້າຈະລົງໄປສວນ ສວນແຄມເຊ ຫຼືວ່າສວນຢູ່ຂ້າງເຮືອນ ເກັບຜັກມາລວກກິນກັບເຂົ້າພີ່ນ້ອງເອີຍ. ອາຫານນີ້ກະ ຖ້າວ່າເຮືອນໃດມີລູກຊາຍດຸໄປຫາກໍຈະໄດ້ກິນ ຖ້າວ່າເຮືອນໃດບໍ່ມີລູກຊາຍ ມີລູກໃພ້ ກໍຈະບໍ່ຄ່ອຍໄດ້ກິນອາຫານປານໃດພີ່ນ້ອງ. ໄດ້ກິນກະດົນໆເທື່ອໜຶ່ງ ປະເພດຊື້ກະບໍ່ມີບ່ອນຊື້ ເວົ້າງ່າຍໆຊະ ບໍ່ມີຕະຫຼາດພີ່ນ້ອງເອີຍ. ຖ້າວ່າມີເງິນຊິໄປຊື້ອາຫານມາກິນກະບໍ່ມີ. ມາທາງນີ້ກໍເຫັນພໍ່ເຖົ້າເພິ່ນສານ ສານມວຍໜຶ້ງເຂົ້າ ຄືດັ່ງທີ່ພໍ່ສົມບູນໄປຖ່າຍຢູ່ເຮືອນເມື່ອກີ້ນີ້ນະພີ່ນ້ອງ. ນີ້ ອັນນີ້ແມ່ນເຂົາເຈົ້າເຮັດເອງ. ອັນເທົ່າໃດນີ້ ເຈົ້າເຮັດຂາຍນະ? ອັນນີ້ເຂົາເຈົ້າເຮັດ ບໍ່ແມ່ນງ່າຍໆເດ້ພີ່ນ້ອງນະ ເພື່ອຊິໄດ້ອັນໜຶ່ງນີ້ ພີ່ນ້ອງສັງເກດເບິ່ງນີ້ ສານເປັນລິງເປັນລາຍ ຄັກແນ່ເດ້ພີ່ນ້ອງເອີຍ. ແຕ່ວ່າລາຄາມັນນີ້ກໍຊິປະມານຢູ່ໝ່ອງແສນໜຶ່ງແສນປາຍນີ້ແຫຼະ ປະມານ 100 ກວ່າບາດ ຫຼືວ່າຈະເຂົ້າ 200 ບາດນີ້ນະພີ່ນ້ອງ ລາຄາມັນນະ ເຂົາເຈົ້າຂາຍນີ້ນະ. ຖືວ່າອັນນີ້ກໍເປັນອາຊີບສຳຮອງ ຫຼືວ່າເຮັດໃຊ້ເອງກໍແມ່ນ ເຮັດໃຊ້ເອງເນາະ. ມາຈາກໄຮ່ຈາກສວນ ເວລາວ່າງກໍຕັດໄມ້ມານຳ ຈັກຕອກສານພີ່ນ້ອງ ພໍໄດ້ຮັບໃຊ້ໃນຊີວິດປະຈຳວັນນີ້ລະ. ຜູ້ໃດທີ່ວ່າສານບໍ່ເປັນກໍຊື້ໝູ່ນີ້ແຫຼະພີ່ນ້ອງ. ສ່ວນຫຼາຍແຕ່ຖ້າເປັນຄົນລຸ້ນເກົ່າ ລຸ້ນປະມານນີ້ນະ ຈະເປັນໝົດພີ່ນ້ອງເອີຍ ທີ່ວ່າເຄື່ອງສານ ເຄື່ອງຮັບໃຊ້ພາຍໃນຄອບຄົວ ຫຼືວ່າຮັບໃຊ້ໃນຊີວິດປະຈຳວັນຈະເປັນໝົດທຸກຄົນ. ຖ້າເປັນຄົນໜຸ່ມ ຄົນຍຸກໃໝ່ນີ້ກະ ບາງຄົນຜູ້ສະແຫວງຊອກຮູ້ຮຽນນຳຜູ້ເຖົ້າກໍເປັນ ບາງຄົນກໍບໍ່ເປັນພີ່ນ້ອງເອີຍ. ອັນນີ້ນະ ຄັນຊິເວົ້າແລ້ວນະ ເຮົາກໍຄວນສືບທອດນະພີ່ນ້ອງ. ມັນເປັນແນວຄິດປະດິດສ້າງຂອງຄົນຍຸກກ່ອນ ຂອງຄົນຍຸກບູຮານພີ່ນ້ອງ ທີ່ເຂົາເຈົ້າເຄີຍສືບທອດກັນມາລຸ້ນສູ່ລຸ້ນນະພີ່ນ້ອງ. ລາຄານີ້ 120,000 ບໍ່? ເມື່ອເຈະນີ້ 120,000 ບໍ່ ເມື່ອເຈະນີ້? ຫຼາຍ ຫຼາຍອັນ ລາວບໍ່ຄ່ອຍເຂົ້າໃຈພາສາລາວພີ່ນ້ອງ ລາວກໍຢາກອະທິບາຍສູ່ຟັງຢູ່ ແຕ່ບໍ່ຮູ້ລົມກັນນະ. ສຳລັບການມາເລາະບ້ານ ເລາະຖ່າຍວິຖີຊີວິດ ການດຳລົງຊີວິດຂອງຊາວບ້ານຍາມເຊົ້າໆມື້ນີ້ກະເບິດເທົ່ານີ້ພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າກະທະຍອຍກັນໄປໄຮ່ໄປສວນໝົດລະ ມີບາງພາກສ່ວນກະຍັງຢູ່ ບໍ່ທັນໄດ້ໄປ ແຕ່ວ່າບ່າວສົມບູນກໍຈະເດີນທາງກັບລະພີ່ນ້ອງ ເຈີກັນໃໝ່ຄລິບໜ້າ ສຳລັບຄລິບນີ້ກະຂໍຂອບໃຈພີ່ນ້ອງ ຈັ່ງໃດກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ ຂໍຂອບໃຈ.